ເຈົ້າ ສະບາຍດີ. ຂ້າພະເຈົ້າ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງ ເລຂາຄະນະພັກເມືອງນາຊາຍທອງ. ມື້ນີ້ເມືອງນາຊາຍທອງຂອງພວກເຮົາໄດ້ຈັດຕັ້ງຂະບວນການເພື່ອອະນາໄມບັນດາຫ້ອງການ ແລະກະສະຖານທີ່ສຳຄັນ ໂດຍສະເພາະກະແມ່ນຫ້ອງວ່າການປົກຄອງເມືອງນາຊາຍທອງ. ກະຈຸດປະສົງຂອງການສ້າງຂະບວນການດັ່ງກ່າວນີ້ ກະເພື່ອເປັນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະໝູນວຽນມາບັນຈົບຄົບຮອບໃນເວລາອັນໃກ້ໆນີ້. ກັນຊັ້ນ ເພື່ອເຮັດໃຫ້ສະຖານທີ່ ອາຄານບ້ານເຮືອນ ແລະກະຫ້ອງການຕ່າງໆ ມີຄວາມເປັນລະບຽບຮຽບຮ້ອຍ, ທາງເມືອງນາຊາຍທອງຂອງພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ. ມື້ນີ້ແມ່ນພວກເຮົາໄດ້ຈັດຕັ້ງຢູ່ໃນສະຖານທີ່ຂອງຫ້ອງວ່າການປົກຄອງເມືອງນາຊາຍທອງຂອງພວກເຮົາ, ເຊິ່ງໜ້າວຽກຫຼັກກະມີການອະນາໄມ ທຳຄວາມສະອາດບັນດາເດີ່ນບ້ານຕ່າງໆ. ພ້ອມດຽວກັນນັ້ນ ພວກເຮົາກໍຈະໄດ້ຕິດປ້າຍຄຳຂວັນ ແລະ ອະນາໄມບັນດາກຳແພງ, ຕິດທຸງໃສ່ຕາມບັນດາໜ້າຫ້ອງການ ແລະກະໃສ່ຕາມເສົາໄຟຢູ່ເສັ້ນທາງສາຍຫຼັກ ໂດຍສະເພາະແມ່ນເສັ້ນທາງ 13 ເໜືອນີ້ ແລະ ພ້ອມດຽວກັນນັ້ນກະເລີ່ມຕັ້ງແຕ່ມື້ອື່ນນີ້ໄປເນາະ, ບັນດາໝູ່ບ້ານຕ່າງໆ ຕະຫຼອດ 54 ບ້ານທົ່ວເມືອງນາຊາຍທອງຂອງພວກເຮົາ ແລະ ກຸ່ມບ້ານ ບັນດາຫ້ອງການຕ່າງໆ ກໍຈະໄດ້ຈັດຂະບວນການຢູ່ຂອບເຂດຂອງບ້ານໃຜບ້ານມັນ ແລະ ກໍຫ້ອງການໃຜຫ້ອງການມັນ ແລະ ພວກເຮົາຈະໄດ້ດຳເນີນການໄປຈົນຮອດມື້ສຳຄັນພຸ້ນແຫຼະ. ພ້ອມດຽວກັນນັ້ນກໍຊິໄດ້ມີການຈັດສັນຄວາມເປັນລະບຽບຮຽບຮ້ອຍ ການຂາຍເຄື່ອງຕາມແຄມທາງ ແລະກະການກຳຈັດບໍ່ໃຫ້ສັດລ້ຽງເຂົ້າມາຢູ່ຖະໜົນສາຍຫຼັກ. ພ້ອມດຽວກັນນັ້ນກະພວກເຮົາກະຊິໄດ້ເບິ່ງອະນາໄມເນາະ ແລະກະທຳຄວາມຍົກຍ້າຍສິ່ງກີດຂວາງຕ່າງໆ ໂດຍສະເພາະແມ່ນກອງຫີນກອງຊາຍ, ການຂາຍເຄື່ອງທີ່ບໍ່ເປັນລະບຽບຮຽບຮ້ອຍຢູ່ພາຍໃນຕົວເມືອງ ບ່ອນຊຸມຊົນທີ່ກວ້າງຂວາງຫັ້ນເນາະ. ກະພວກເຮົາກະໄດ້ມີການລະດົມກັນ ແຕ່ທີ່ຈິງແລ້ວພວກເຮົາກະໄດ້ດຳເນີນການມາຕັ້ງແຕ່ໃນຫຼາຍເດືອນຜ່ານມາແລ້ວເນາະ ເພື່ອເປັນການຄຳນັບຮັບຕ້ອນວັນທີ່ສຳຄັນຂອງພັກຂອງຊາດຂອງພວກເຮົາ. ອັນນີ້ແມ່ນຈຸດປະສົງຫຼັກໆຂອງການສ້າງຂະບວນການໃນມື້ນີ້. ໃນໂອກາດວັນຊາດທີ 2 ທັນວາເນາະ ຄົບຮອບ 50 ປີທີ່ຈະມາໝູນວຽນມາເຖິງນີ້ ໃນນາມຕາງໜ້າໃຫ້ແກ່ຄະນະພັກການນຳເມືອງນາຊາຍທອງ ພ້ອມທັງເມືອງນາຊາຍທອງທຸກໆຄົນ ຂໍອວຍໄຊໃຫ້ພອນແກ່ບັນດາທ່ານການນຳພັກລັດ ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ກໍຄືທົ່ວປະເທດລາວ ຈົ່ງມີສຸຂະພາບແຂງແຮງ ມີພະລານາໄມທີ່ດີ ແລະ ພ້ອມພາກັນສ້າງສາພັດທະນາປະເທດລາວຂອງພວກເຮົາ ໂດຍສະເພາະກະນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງຂອງພວກເຮົາ ໃຫ້ມີຄວາມຈະເລີນກ້າວໜ້າ ແລະ ສີວິໄລຂຶ້ນໄປຕະຫຼອດ.